ມັນຫຼຸດກໍບໍ່ຮູ້ຄືກັນ. ແຕ່ວ່າໂຕນີ້ນີ້ເຮົາໃສ່ເຫຍື່ອຄ່ອນຂ້າງວ່າຫຼາຍຢູ່. ອັນນັ້ນເຫຍື່ອໂຕໜຶ່ງນີ້ມີໂອກາດໄດ້ບໍ່ເຈົ້າວ່າ? ຈັບ ຈັບ ຈັບບ່ອນນີ້. ຕິດນົກເລໂອນ. ເດ້ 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 ຄົນຢູ່ນີ້ຂ້ອຍເຫັນຕິດ ໂຕນີ້ແຫຼະ ຕິດນົກເລໂອນ. 6 ໂມງ 15 ນາທີນະທຸກຄົນເນາະ. ຕອນນີ້ນີ້ກໍຄື ຂີ້ກັນຢູ່ນະທຸກຄົນ. ເດ້ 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 ມັນຍັງໜີຢູ່. ສະບາຍດີທຸກຄົນ ສະບາຍດີຕອນກາງຄືນທຸກຄົນ. ຕື່ນເຊົ້າມາປະມານ 3 ໂມງເຄິ່ງແຫຼະ ເຫັນຄົນມາເລາະກ້ານ ກ້ອງແກ້ງ ກ້ອງແກ້ງ ອ້າຍອົ້ນໃຈບໍ່ດີເລີຍ ລຸກໄປຢາມປາວ່າຊັ້ນເດ. ເອົ້າ ນີ້ທຸກຄົນ ບ່ອນນອນເຮົາ ນອນແປ້ນໄມ້ແນວນີ້ແຫຼະທຸກຄົນເນາະ ຢູ່ໃນຖ້ຳ. ດຽວຊິໄປຢາມປາກ່ອນທຸກຄົນ ດຽວໂຕຊິຊ້ອນເສື້ອແຂນຍາວໃສ່ຈັກສອງສາມໂຕ ແລ້ວກໍຊິໄປ. ຄືຊິໜາວຢູ່ທຸກຄົນ. 4 ໂມງເຊົ້າທຸກຄົນ ຕອນນີ້ 4 ໂມງຍັງເນາະ ຕີ 4 ຢູ່ແຫຼະເນາະ ຊິອອກໄປລະ ຕອນເຊົ້າໆເລີຍ. ນີ້ກອງໄຟເຮົາ ໄປລະທຸກຄົນ. ສະພາບກາງຄືນທຸກຄົນເບິ່ງ ອ້າຍອົ້ນໄປຢາມປາມື້ເຊົ້ານີ້ ໄດ້ປາສູດ ປາຈາດ ແຕ່ໄດ້ປາສູດຫຼາຍເນາະ. ພາຍເຮືອທຸກຄົນ ຢູ່ກັບຄວາມມືດມິດ ມືດອີ່ຫຼີເດ້. ແຕ່ກະພັນໄຕ້ໂຄມກໍພໍເຫັນຢູ່ທຸກຄົນ. ດຽວໄປຢາມກ່ອນທຸກຄົນເນາະ ເພາະວ່າເຂົາເຈົ້າໄປກ້ານມັນໃກ້ອັນນ່າ ມັນໃກ້ອັນນ່າເບັດເຮົາເກີນໄປ ເຮົາເລີຍຟ້າວພາຍເຮືອໄປຢາມເນາະ. ຈັດວະ ຮະ ປາດຸກຮ້ອນວະ. ເຮົາຄືບໍ່ເຫັນ ເຂົາມາກີ້ເອົາວະ. ຮະ ປາກິນ ນີ້ເອົາປາອັນນີ້ໃສ່ນະ ປາຕາຍແນ່ໃສ່ ລ່ອນ ປາດຸກເຮົາລ່ອນວັບ. ໂອ້ ນ້ຳລົງຢູ່ວະນີ້. ໝາຍທີສອງ ເມື່ອກີ້ບໍ່ຮູ້ວ່າຄົນເອົາ ຫຼືວ່າມັນຫຼຸດກໍບໍ່ຮູ້ຄືກັນ. ແຕ່ວ່າໂຕນີ້ນີ້ເຮົາໃສ່ເຫຍື່ອຄ່ອນຂ້າງວ່າຫຼາຍຢູ່ ອັນນັ້ນເຫຍື່ອໂຕດຽວເນາະ. ດຶດໆບໍ່? ຮະ? ດຶດໆຫວາ? ເອົານີ້ຫວາ? ບໍ່ເອົາ ເອົາເປົ່າພຽກນະ ເອົາໂຕນີ້ນີ້ ເປົ່າເບັດນີ້. ອ້າວ ໝານເອົາຊື່ໆທຸກຄົນເອີຍ ແຕ່ບໍ່ຮູ້ມັນປາຫຍັງ. ເອົາເປົ່າເຮັດຫຍັງ? ເອົາເຊືອກມັດ. ຖືກຫວາ? ປາດຸກເຮົາຕົວຫັ້ນແມ່ນບໍ່? ຍັງບໍ່ຕາຍຫວາ? ໂອ້ ຂອງແທ້ຢູ່ເນາະ ປາດຸກນີ້ເນາະ. ໜັກຫວາ? ແມ່ນຫວາ? ຮະ? ດຽວ ເອົາເຊືອກກ່ອນ. ທຸກຄົນເນາະ ວິນາທີນີ້ລຸ້ນຢ່າງໃຫຍ່. ຫຍັງຕໍ່ເຊືອກວະ? ເອົາໄປມັດມັນຫວາ? ປາດຸກເຮົານີ້ເຮົາກໍປ່ອຍໄວ້ນີ້ຄືເກົ່າແມ່ນບໍ່? ປາດຸກນີ້ເຮົາປ່ອຍມັນໄວ້ນີ້ຄືເກົ່າແມ່ນບໍ່? ຢາກສຳຜັດເບິ່ງເດ້ເນາະ. ໂອ້ ເປັນຈັ່ງຊີ້ເນາະ. ຮະ? ໂຕບໍ່ໃຫຍ່ຫວາ? ໂລປາຍນີ້ແຫຼະ. ໂລປາຍກໍຢ່າ ຂໍແຄ່ໄດ້ເຫັນ. ວ່າໄປເຮັດໃຫ້ລຸ້ນຕົວະ. ຕິດຫວາ? ນີ້ຢູ່ນີ້. ອຸ້ຍ ອຸ້ຍ ໂອ້ ທຸກຄົນເຫັນບໍ່? ນີ້ ຂອງແທ້ ຂອງແທ້ວະ. ໂອ້ຍ ມັນຊິຫຼຸດລະຕົວເອງ ພໍດີເກາະກໍພໍດີຫຼຸດ. ຮະ ຫຼຸດລະ ມັນຫຼຸດ ເກາະຂຶ້ນມາລະຫຼຸດພ້ອມເດ້. ເນາະ ເກາະຂຶ້ນມາລະຫຼຸດເລີຍທຸກຄົນ. ມື້ຄືນນີ້ເຮົາບໍ່ໄດ້ມາຢາມເດ້ ມັນຖືກແຕ່ຕອນຫົວແລງ. ຊັ້ນລະບໍ່ ພາກັນຂີ້ຄ້ານນະ ກິນເຂົ້າອີ່ມແລ້ວວ່າຊວນນອນເສີຍເລີຍ ປານນັ້ນວ່າ 9 ໂມງແລ້ວຊິມາ. ເອົາລະ ເລາະລະ. ມື້ວານນີ້ ຢາມຈັກໂມງ? ຢາມ 9 ໂມງກາງຄືນ ເພິ່ນວ່າ ກັບຕອນຊິເຊົ້າ ຟາດອັນກິນເຂົ້າອີ່ມແລ້ວວ່າຊວນນອນເສີຍເລີຍ. ມາ ເອົາມີດມາໃຫ້ຂ້ອຍດູ ຕັດເອົາມີດມັດເລີຍ. ເມື່ອກີ້ຄືວ່າເຫັນຢູ່ມີດເຈົ້າ. ກໍພໍໄດ້ຖ່າຍ. ກໍຄືແນ່ນະນີ້ເນາະ. ເຈົ້າຊິເຮັດຈັ່ງໃດຫັ້ນ? ມັດ ມັດແລ້ວກໍວາງໄວ້. ວາງໃສ? ວາງໄວ້ເປັນເຈົ້ານີ້. ໂອ້ ບໍ່ມັດບໍ່ໄດ້ແມ່ນບໍ່? ມັນດີ້ນເດ້. ອອກປຸບແລ້ວມັນເບິດເລີຍເດ້ເນາະ. ອ່ະ ມັດແລ້ວລະຈັບຂຶ້ນໂຊໄດ້ເດີວັນໜຶ່ງ. ເອົ້າ ເຮັດຫຍັງ? ຈັງຫວະ ດູເດີ. ໂອ້ຍ ໃຄແຕ່ເຮົາມາເອົາເນາະ. ໂອ້ ເສຍດາຍເນາະ ມື້ຄືນມາຢາມແລ້ວກໍແລ້ວເນາະ. ຕົວນັ້ນມັນມັກຫຼຸດ ຄັນວ່າເຮົາບໍ່ມາຢາມກາງຄືນຫັ້ນ ມັນຖືກແລ້ວມັນດີ້ນຢູ່ຕະຫຼອດເດ້ເນາະ. ປາໂທ້ ໂລປາຍຫວາ? ປະມານໂລປາຍ 2 ໂລປາຍນີ້ແຫຼະ ຕົວໃຫຍ່. ສົມພໍເນາະ ອັນຄົນມາອັນຫາປາເຄິງແລ້ວເຂົາຍາມເນາະ. ປາດຸກອີກຕົວໜຶ່ງນີ້ມີໂອກາດໄດ້ບໍ່ເຈົ້າວ່າ? ໂອ້ໂຫຍ ຈັບບົນ ທາງໜ້າເລີຍນີ້. ຈັບໝູ່ຫົວ ຂອງແທ້ ຂອງແທ້ວະ. ນີ້ ພໍໄດ້ລຸ້ນທຸກຄົນເອີຍ. ນີ້ ໂອ້ ຂອງແທ້ແລ້ວບັດນີ້. ໄປບັດນີ້ ຍັງເຫຼືອບ່ອນອື່ນອີກເດ້ທຸກຄົນ ບໍ່ໄດ້ມີແຕ່ບ່ອນນີ້ເດ້. ຫາກະຢາມພຽກດຽວເນາະ. ຫາກບໍ່ໄດ້ຢາມອັນທີສອງຢູ່. ອັນທີໜຶ່ງຫັ້ນກະບໍ່ໄລ່ຊ້ຳເນາະ ປາຕົວດຽວເນາະ. ໝົດແລ້ວຫວານີ້ພຽກນີ້? ໝົດແລ້ວ ດຽວໃສ່ສາມລັງໜຶ່ງ. ນີ້ທຸກຄົນ ປາປະມານ 2 ໂລປາຍຫວາ? ໃຫຍ່ຢູ່ກໍ ຂອງແທ້ ຂອງແທ້. ໄປ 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 ໄປໝາຍໃໝ່ບັດນີ້. ອັນທີສາມ ໄດ້ກິນປາເນາະທຸກຄົນເນາະ ປາຕາຍ ແລ້ວກະອັນນ່າ ມີແບບວ່າມັນຫຼຸດທຸກຄົນ ແບບວ່າມັນກິນແລ້ວມັນບໍ່ຕິດກະມີທຸກຄົນ ຫຼືວ່າມັນອາດຈະກິນແຕ່ກາງຄືນ ແລ້ວເຮົາບໍ່ໄດ້ມາຢາມແລ້ວມັນກະຫຼຸດ. ໄປ ມືດເດ້ທຸກຄົນ. ໄດ້ແຕ້ມໜຶ່ງທຸກຄົນ ມື້ນີ້ເອົາປາມາເຊືອນໜ້ອຍໂອນເນາະ. ປາມາມັດໄວ້ກ່ອນ. ເອົາປາມາມັດໄວ້ເພື່ອບໍ່ໃຫ້ມັນຕາຍທຸກຄົນ. ຄັນເຮົາມາມັດມັນໄວ້ນີ້ ມັນໄດ້ຢູ່ນ້ຳ ມັນກະບໍ່ຕາຍໜ້ອຍໂອນເນາະ. ສາມສີ່ມື້ກະບໍ່ເປັນຫຍັງບໍ່ ຄັນເຮົາມັດ. ປະມານນັ້ນ. ແຕ່ວ່າມັນຈ່ອຍ ທ້ອງມັນຊິບໍ່ເບັງແມ່ນບໍ່? ລີບໆ ພຸ້ນແຫຼະ ສອງມື້ແລ້ວທ້ອງລີບໆ. ເຮົາເອົາເຫຍື່ອປ້ອນໃສ່ມັນກະບໍ່ໄດ້ຫວາ? ບໍ່ໄດ້ແຫຼະ ມີແຕ່ມັນຄາຍອອກແລ້ວມັນມັດ. ໂອ້ ຂ້ອຍຄິດວ່າມັນຂາດ ເຈົ້າອັນໄປຈິມັນເນາະ. ມັດ. ເຈົ້າຈິເຮັດບ່ອນມັດເນາະ. ຂ້ອຍຄິດວ່າມັນຂາດຊະດອກ. ມັດປາໄວ້ເນາະທຸກຄົນເນາະ ເພື່ອວ່າແບບວ່າບໍ່ໃຫ້ມັນຕາຍ. ຄັນເຮົາເອົາໃສ່ເຮືອໄວ້ນຳມັນກະຊິຕາຍ. ບ່ອນໄວ້ປະຈຳບັດນີ້. ເອົາມາມັດໄວ້ນີ້. ມັດຕະຫຼອດຫວາ? ຫຼາຍໂຕເຕີບແລ້ວໄດ໋ມັດ. ມັດແລ້ວເຮົາເອົາໄປຢາມບ່ອນຫັ້ນຕໍ່ຕິ? ມື້ໜຶ່ງມັນເໜັງເຍອະໆ ເຂົາກະເອົາກໍ. າຍສຸດທ້າຍຂອງປາເຄິ່ງທຸກຄົນ ແຕ່ວ່າຕອນນີ້ນີ້ກະຈັກໂມງ ເຮົາເບິ່ງໂມງກ່ອນ 5 ໂມງ 24 ນາທີທຸກຄົນ ຍັງມືດກຶບຢູ່ ໜ້າຈະປະມານ 6 ໂມງເຄິ່ງພຸ້ນແຫຼະທຸກຄົນ ມັນຈຶ່ງຊິແຈ້ງ. ເຫັນແລ້ວວະ? ຮະ? ນີ້ເດ້ເນາະ ຕໍ່ບໍ່ເໜັງວະ? ເປັນໃດສະຖານະການ? ຍັງບໍ່ຕາຍຫວາປາດຸກນີ້? ບໍ່ໜັກຫວາ? ເບົາວິວຫວາ? ອັນນີ້ກໍບໍ່ຕາຍຫວາ? ບໍ່. ໂອ້ຍ ປາເຄິ່ງເດີແນວນີ້. ມັນມາ ມື້ໃດມັນຊິມາ? ມື້ອື່ນ. ເອົາປາດຸກເຮົາປະໄວ້ແນວນີ້ມັນກໍບໍ່ເປັນຫຍັງຫວາ? ອັນນີ້ຕາຍຫວາ? ຕາຍ. ປາຈາດຫວາ? ປານິນເນາະ ປານິນເນາະ. ເນົ່າ. ຍັງເອົາຊິນະ ບໍ່ຖິ້ມແລ້ວກໍແລ້ວຊະ. ເບິດແມ່ນບໍ່? ເຫຼືອໂຕໜຶ່ງຕິ? ອັນນີ້ກໍຍັງຢູ່. ມື້ອື່ນ ມື້ອື່ນມັນມາກິນລະ ຫວາ? ມື້ນີ້ມັນບໍ່ມາ. ໂອເຄຊັ້ນນະ ໄປ ໄປຕູບທຸກຄົນ ໄປເອົາຕົວເຈຍວນີ້ ໄປ. ໝົດລະ ພຽກສາມພຽກ. ທຸກຄົນ ມາຢາມຕົວເຈຍ ແຕ່ວ່າໄດ້ຍິນສຽງຕົວອຶ່ງທຸກຄົນຕອນນີ້. ອ້າຍອຸ່ນບອກວ່າບໍ່ໃຫ້ຍ່າງໂຄ້ມໃສ່ ຂຶ້ນເທິງດຽວມັນຊິລິບ. ມາຖ້າເບິ່ງວ່າອ້າຍອຸ່ນຊິໄດ້ບໍ່ຕົວອຶ່ງໂຕນີ້. ທຸກຄົນໄດ້ຍິນບໍ່? ເມື່ອຄືນນີ້ຝົນຕົກທຸກຄົນ. ງຽບລະເດ້. ໜຶ້ງເຂົ້າ. ໄດ້ປະ? ເລິກເດ້. ໂອ້ ບັກຫຼາຍໂຕທວນ. ເອົາຫຍັງໄປໃສ່ ມີແຕ່ໄຫເຂົ້າຫັ້ນແຫຼະ. ໄດ້ປະ? ໂອ້ຍ ທັນໄດ້ແຕ່ສີ່ໂຕໜຶ່ງ. ຈົມຢູ່ກ່ອນເລີຍ. ງົມຕົວະ ໄຫເຂົ້າອະ. ນີ້ ໄຫເຂົ້າດີເດ້. ອຶ່ງໃສ່ ເອົາໃສ່ຫຍັງຊັ້ນ? ໃສ່ໂຕອຶ່ງ. ອຶ່ງຢາງຫວາ? ອໍ ນີ້ໂຕໃຫຍ່ເນາະ ໂຕໃຫຍ່ນະ. ອຶ່ງທຳມະຊາດເດີທຸກຄົນເດີ ອັນນີ້ ມາເດິກກໍໄດ້ກິນຍ້ອນເນາະ. ໂອ້ ໄດ້ສາມໂຕຫວາ? ຢູ່ທາງນັ້ນເດ້ ສີ່ໂຕ. ມັນຫຼາຍໂຕຢູ່ນີ້. ຫຼາຍໂຕ ໂຕກໍ ເດ້ ແມ່ນເນາະ. ນີ້ມັນຄືມາປຸ້ງກັນຢູ່ນີ້ໝົດເດໂອນ. ເອົ້າ ມັນໄຂ່ຢູ່ນີ້. ຮະ? ມັນໄຂ່ຢູ່ນີ້ເດ້ ບຸດຢູ່ພຸ້ນ ໄປເມືອ ມັນເມືອນະ. ໂອ້ ໂຕບັກໃຫຍ່ ນີ້ທຸກຄົນ ມາກ້ານກາງຄືນ ໄດ້ຫຼາຍອັນຂະໜາດ. ມີຈັດຫຼາຍໂອນ ທັນໄດ້ສີ່ໂຕເສີຍ. ຈະເລີ່ມຂຶ້ນກ່ອນ. ໄດ້ທັງໄຫເຂົ້າ ໄດ້ທັງອຶ່ງເນາະ. ອຶ່ງກໍຊິປະອັນນີ້ເລີຍຫວາ? ໄປນຳເນາະ. ອັນນີ້ມັນກໍຄານອອກເລີຍ ມັນໄຕ່ອອກກ່ອນ. ທຸກຄົນ ໂອ້ຍ ດຳ ປາໂທ້ ປາບັກຫຼາຍໂຕທຸກຄົນ. ຮຽບຮ້ອຍ. ເມື່ອກີ້ມັນມຸດລົງອີກໂຕໜຶ່ງໄອ້ໂອນ. ເອີ ຢູ່ນີ້ແຫຼະ ນີ້ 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 ເອົາໄປເອົາມາໄດ້ອຶ່ງຫຼາຍຊື່ໆ. ໂອ້ ໄຂ່ມັນຕົວໄອ້ໂອນ. ມັນມາໄຂ່ເນາະ. ເອີ ແມ່ນແລ້ວ. ປ້າ ໄຂ່ບັກຫຼາຍໆ. ເບິ່ງ ອັນນີ້ກໍຫາກຳລັງປະຕິດັບໂອເຢກັນຢູ່ ຂີ້ກັນຢູ່ນະທຸກຄົນ ອຶ່ງກໍໄດ້. ມັນລົງມາ ນີ້ ນີ້ ມັນຍັງໜິງຍຶກໆຢູ່ໄອ້ໂອນ. ຄືນນີ້ບໍ່ໄດ້ມາຈັບເອົາ. ນີ້ ສະຫຼໍ ນອນນີ້ບໍ່ໄດ້ເລື່ອງເນາະ ນອນນີ້ເນາະ. ແມ່ນແລ້ວ. ປ້າ ລະໄຂ່ມັນບັກຫຼາຍໆທຸກຄົນ. ໂອ້ຍ ສອງໂຕ ກຳລັງຂີ້ ກຳລັງເຊີງກັນຢູ່ນະທຸກຄົນເດ້ ກຳລັງປະສົມພັນກັນຢູ່. ລະເບິ່ງແມ່ທຸກຄົນ ເບິ່ງໄຂ່ໂຕອຶ່ງນີ້ນະ ໄຂ່ມັນໝົດເລີຍນີ້ທຸກຄົນ. ເຫັນບວກເຫັນຫຍັງມັນກະເອົາກັນເລີຍເນາະໄອ້ໂອນເນາະ. ເອົາ ຊອກຝົນຕົກຫຼາຍໆກໍຂຶ້ນພູຕົວະຊັ້ນ. ເອົາອຶ່ງໄປຂາຍຕົວະ. ແມ່ນແລ້ວ ເນາະ. ມື້ແລງນີ້ມັນກໍລົງ ຫວາ. ເບິ່ງເດີ ເຈົ້າເບິ່ງຫຍັງໃຫ້ມັນ ໃຫ້ມັນອອກ ມັນຄານອອກໄດ້. ອຸ້ຍ ອອກແທ້. ກໍເຄຍມັນລົງ ມັນຊິຂຶ້ນມາ. ໝົດຫວາ? ຍັງ ຕົກຍັງນະ ມັນຍິງ. ບໍ່ໄດ້ກຽມຫຍັງມາເລີຍທຸກຄົນ ບໍ່ຄິດວ່າຊິໄດ້ອຶ່ງ. ນີ້ໄດ້ແທ້ໆ. ຊິແຈ້ງອັນນີ້ທຸກຄົນ ຄັນແຈ້ງນີ້ມັນແລ້ວວັບຊື່ໝວຍໂອນ. ຮະ ມັນບໍ່ແມ່ນອຶ່ງຕິນັ້ນ? ເດ້ໆ ແມ່ນໆ ທາງນັ້ນ ທາງນັ້ນ ທາງນັ້ນພຸ້ນນະ ພຸ້ນ. ໄປເອົາກະສອບບໍ່ໄອ້ໂອນ? ຂ້ອຍໄປເອົາກະສອບບໍ່? ສອບຢູ່ໃສ? ເຮືອ ສອບໃສ່ພຽກຫັ້ນເດ້. ໄປເອົາໄໝ? ນັ້ນແຫຼະ. ດຽວຂ້ອຍໄປເອົາກ່ອນເດີ. ມັນຈະບໍ່ໄດ້ຫັກຂານະ. ທຸກຄົນເອີຍ ມາຢາມດ່າງເຈຍນີ້ ແຕ່ວ່າໄດ້ອຶ່ງທຸກຄົນ. ໂອ້ ມັນຕ້ອງມີແຫຼະອັນນີ້ ໄຂ່ບັກຫຼາຍ. ອັນນີ້ຄືກັນບໍ່? ໄຂ່ເຕັມເລີຍ. ປ້າ ທຸກບວກມີໝົດເລີຍເນາະ. ແຕ່ມັນໄດ້ນ້ອຍໆກວ່ານີ້ທຸກຄົນ. ໂອ້ ບັກຫຼາຍລະ ພຸ້ນ. ເສຍເວລານຳຫັກຂານີ້ໜ້ອຍໂອນເນາະ. ຕິດນົກເດ້ໂອນ. ເດ້ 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 ໂອນຢູ່ນີ້ນະ ຂ້ອຍເຫັນເມື່ອກີ້. ເອີ ແຖວນີ້ລະ ຕິດນົກເດ້ໂອນ. ໃສ່ເຈຍໄດ້ອຶ່ງ. ຕົວເຈຍບໍ່ໄດ້ເລີຍທຸກຄົນ ມື້ຄືນນີ້ຝົນມັນຕົກເນາະ. ຝົນຕົກແລ້ວມັນບໍ່ຖືກເດ້ ມັນບໍ່ອອກ. ຝົນຕົກແລ້ວມັນບໍ່ຖືກເດ້. ເລິກເນາະ ຝົນຕົກບາດດຽວໜຶ່ງ ອຶ່ງອອກເຕັມເນາະ. ໂອ້ ເລິກເວີຍ ທາງຫຼັງນະ ໄປທາງໃນລອງເບິ່ງກັນໄປ. ມັນຮ້ອງເອືອກເອືອກຢູ່ໃນພຸ້ນນະ. ເຂົາເຈົ້າຢາງ. ຂາຍໄດ້ຢູ່ຮາກຄານີ້? ມັນຊິພໍຂາຍສ່ຳນີ້ ຫຼາຍປານນີ້. ວ້າໂທ້ ພຸ້ນນະ. ຕົ້ມ ຕົ້ມກໍຍັງຊິບໍ່ພໍຕົ້ມເນາະ. ວ້າ ມີແຕ່ເຈົ້າກິນເດ້. ອ້າວ ບໍ່ກິນວ່າເຈົ້ານະ ເບາະ ກິນນຳກັນໂລດ ມານຳດຽວ. ກິນຢູ່ຄົນດຽວກໍຍັງບໍ່ອີ່ມເລີຍເຈົ້າ. ໂອ້ ພຸ້ນນະ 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 ຂຽດເຕ້ນັ້ນ ຂຽດຕະປາດ. ໂອ້ຍ ເຮັດເສື້ອເປົາ ຊິໄປຜັດລ້າງອັນນີ້ ໜຶ້ງເຂົ້າຍາກອີກເນາະ. ນີ້ໜຶ້ງຄືໂຕເກົ່າຫັ້ນແຫຼະ ແຮງມາຢາງມັນຖືກພັດບັກຍາກອີກເດ້ ເບິ່ງມືເຈົ້າຫັ້ນ ໂອ້ ດຳໝົດລະ. ແຈ້ງລະທຸກຄົນ ຮະ ພ້າ ຫຍັງມັນຄືມາກອງກັນຢູ່ນີ້ເບິດບາດນີ້. ພ້າ ຖືກນົກເຄົ້າທຸກຄົນ ເອົາຢູ່ຫວາ? ປົກກະຕິເຈົ້າກໍຖືກນົກເຄົ້ານີ້ ຮະ? ມັນຄືຖືກຫຼາຍແທ້ອັນນີ້. ປ້າ ຖືກນົກເຄົ້າສາມໂຕທຸກຄົນ ພຸ້ນນະ ນົກເຄົ້າແມວຫວາ. ນີ້ອີກໂຕໜຶ່ງ ນີ້ແຫຼະ. ໂອ້ໂທ້ ອຶກຊິອອກໝົດລະ ເບິ່ງແຕ່ນົກເຄົ້າ. ເອົານົກຫັ້ນກ່ອນ ເອົານົກອັນນີ້. ນົກອັນນີ້ ນົກຮູກອັນນີ້ ນົກຮູກ ນົກຮູກເນາະ. ຫຍັງມັນຄືມາເປັນຝູງແທ້? ນົກຮູກ ມາເປັນຄູ່ມັນເນາະ. ຮະ? ມາເປັນຄູ່. ເອົາ ໂຕນັ້ນມັນຄືບໍ່ມີຄູ່ຊັ້ນ? ອັນນີ້ນົກເຄົ້າ ໂຕນີ້ນົກກະຮູກມັນດຽວ. ໂອ້ ນົກກະຮູກລະມັນມາເປັນຄູ່ຊິຫວາ? ນີ້ເນາະ ພໍຢູ່ປ່າລະ ມີຫຍັງມັນກໍໄດ້ເນາະ. ນີ້ແຫຼະຄົນຕິດປ່ານະ ແຈ້ງລະທຸກຄົນ ນີ້ ມາແຕ່ມືດໆຈົນແຈ້ງທຸກຄົນເອີຍ. ຄິດເບິ່ງລະ ຫາຢູ່ຫາກິນນະ ກາງຄືນນະ ໄດ້ອຶ່ງຫຼາຍໂຕເຕີບ ນີ້. ໂອ້ ຕ້ອງແຮງກິນໄອ້ອົນນະ ບໍ່ມີໃຜຍາດກິນເລີຍ. ເວົ້າບໍ່ໄດ້ກໍເວີຍ. ນົກກະຮູກຊິຫວາ? ຢູ່ທີ່ນົກເຄົ້າ. ຮະ? ຢູ່ນົກເຄົ້າຫຼາຍ. ນີ້ທຸກຄົນ ໂອ້ ກະຮູກ ກະຮູກເລີຍ ເປັນນົກກະຮູກ. ອັນນີ້ມັນບໍ່ສັບມືເຮົາຫວາ? ໂອ້ ສັບແຕ່ເບິ່ງແລ້ວມັນຫຍຸ້ມມືເຈົ້າ. ເຈັບເຕີບຫວາ? ໂອ້ ມັນບໍ່ໄດ້ປະເດ້ ມັນແຂງຫັ້ນແຫຼະ. ກະຮູກ ກະຮູກຢູ່ຫັ້ນຫວາ? ນີ້ ອັນນີ້ນົກເຄົ້າ ຕ່າງກັນເນາະ. ນົກເຄົ້າເດ້ ມັນຮອດຍາມມັນນອນແລ້ວບັດນີ້. ໂອ້ ຕາບັກແດງ. ເຈ້ຍບໍ່ອອກເລີຍ ມັນຝົນຕົກແລ້ວມັນບໍ່ອອກ. ໂອ້ ເປັນຫຍັງມັນຄືບໍ່ອອກຄັນຝົນຕົກ? ຝົນຕົກມັນຮັບແລງເດ້ ແລ້ວມັນອອກ ມັນດ່າງ ອັນນີ້ມັນເປັນ ອັນນັ້ນ ໂອ້ຍ ຝົນຕົກນອນດີກວ່າຊິຫວາ. ແບບຄືເຮົານະ ແບບວ່າຊິໄປຢາມເບັດແລ້ວ ໂອ້ຍ ຝົນເລີ່ມມາ ຊິມາແລ້ວ ໂອ້ຍ ນອນດີກວ່າ. ເລີຍບໍ່ໄດ້ປາຊ້ຳເນາະ. ໂອ້ ແມ່ນອັນນະ ຮັງຫຍັງວະຢູ່ເທິງຫັ້ນ ຫຼືວ່າຂອນໄມ້ຊື່ເນາະ. ເບິ່ງໃຫ້ມັນອອກໄດ້ອື່ນນະ ເຕັງເຊັ່ນ ແຈ້ງແລ້ວທຸກຄົນເນາະ ເອົາຕາມແສງທີ່ມີເດີທຸກຄົນເດີ. ໂຄມຍັງຄາດຫົວຢູ່ ແຕ່ວ່າມັນແຈ້ງແລ້ວຕອນນີ້ ແຈ້ງຂຶ້ນ ແຈ້ງຂຶ້ນລະ. ມັນກະໜ້າຈະປະມານ 6 ໂມງເຄິ່ງລະ ສ່ຳນີ້ 6 ໂມງ 15 ນາທີນະທຸກຄົນເນາະ. ຕອນນີ້ນີ້ກໍຄືຮຽບຮ້ອຍລະ. ນົກເຄົ້ານີ້ແຈ້ງແລ້ວມັນນອນຕົວະເນາະ. ເອີ. ນົກກຸຮຸກກຸຮຸກເຈົ້ານີ້ເດ້ ແຈ້ງນອນຄືກັນຫວາ? ເອີ ຈະນອນຄົນດຽວ. ກາງຄືນລະອອກຫາກິນແມ່ນບໍ່? ໂອ້ ສະແດງວ່າອັນນີ້ກໍເປັນທາງມັນມາຢູ່ເນາະ. ໂອ້ ຄັນວ່າແມ່ນຝົນບໍ່ຕົກ ມັນເຈ້ຍມາໃສ່ຕອນນັ້ນໄດ້ຫຼາຍກໍ ດ່າງ 10 ປາຍໂຕນະ. ອັນນີ້ມັນຝົນຕົກຫົວແລ້ງ ມັນຝົນຕົກອັນນັ້ນມັນບໍ່ອອກ. ຄຸ້ມຢູ່ຫວາ ສາມໂຕນີ້? ຄຸ້ມຢູ່ເນາະ. ສ່ວນຊິແກະໄດ້. ຄັກອີ່ຫຼີເນາະ. ກຸຮຸກ ກຸຮຸກ ນີ້ ນົກສອງໂຕເນາະ. ຮະ? ເຈົ້າກໍບໍ່ກິນ? ກິນ ແຕ່ບໍ່ປານໃດ ມີແຕ່ເມຍໃຫ້ປີ້ງ ປີ້ງໄປທອດກິນ. ກິນໝົດເນາະ ເມຍເຈົ້າເນາະ. ກິນໝົດ. ຮຽບຮ້ອຍເນາະທຸກຄົນ ເຊົ້ານີ້ກໍຄືໄດ້ນົກສາມໂຕ ໄດ້ອຶ່ງ ໂອ້ ອຶ່ງນີ້ຈະວ່າຈັກຮອດຢູ່ບໍ່ 2 ໂລ ໂລປາຍເນາະ ບໍ່ຮອດໂລຊ້ຳບໍ່? ປະມານໂລນີ້ແຫຼະ ວ່າ ແຕ່ວ່າແຈ້ງຈັ່ງມາ. ບໍ່ໄດ້ຕັ້ງໃຈມາເອົາເນາະ ອ້າຍອ້ນເນາະ ບັງເອີນຊື່ໆ ມາກູ້ດ່າງ ມາກູ້ດ່າງຊື່ໆ ໄດ້ປະມານໂລໜຶ່ງທຸກຄົນເນາະ ໄດ້ປາເຄິງໂຕໜຶ່ງ. ໂອ້ຍ ມັນກິນແລ້ວບໍ່ຈັກ ປາເຄິງ ອັນເຫຍື່ອທີ່ເຮົາເຫຼືອຫັ້ນກໍໄດ້. ດຽວມື້ນີ້ພາລະກິດຂອງເຮົາກໍຄືໄປເລາະຊິດເອົາປາກັ້ງນະທຸກຄົນເນາະ ໄປເອົາປາກັ້ງມາໄວ້ເຮັດເຫຍື່ອປາເຄິງອີກເທື່ອໜຶ່ງ. ເບັດມີແລ້ວອ້າຍອ້ນ? ເອົາກໍເບັດອັນນັ້ນເຮົາແລ້ວ. ເບັດຫຍັງ? ເອົາເບັດອັນເປັນປ້ອມເຮົາແລ້ວ. ເອົາເບັດປ້ອມນະ. ເອີ ຂ້ອຍຄິດວ່າໄປຊິດເອົາບໍ່ແມ່ນຫວາ? ໄປຊິດນັ້ນແຫຼະ ແລ້ວເຮົາກໍເອົາສາຍນີ້ຕໍ່ກັນ. ອັນຢູ່ກະເປົາຂ້ອຍມີຢູ່ ອຸປະກອນເບັດ. ມີຫວາ? ມີ ສາຍກໍມີ ເບັດແດ່ ເບັດກໍມີ ເບີ 6 ເບີ 7 ເບີ 8. ຮຽບຮ້ອຍຄັບຢູ່ ພາກັນຕື່ນເຊົ້າໂພດ. ແຈ້ງວັບ ຫາກິນທຸກຄົນເດ້. ເຊົ້ານີ້ບໍ່ຮູ້ຊິກິນຫຍັງເທື່ອ ແຕ່ອ້າຍອ້ນນີ້ມີແນວກິນລະ ແນວກິນຫຼາຍໂພດເວີຍ. ນີ້ປານີ້. ໂອ້ ບໍ່ອຶດແນວກິນຂ້ອຍກໍໄດ້ ບັກຫຼາຍໆ. ໄປ ປານ້ອຍນີ້ກໍບໍ່ທຳມະດາເດ້ນີ້ ພໍມາສະເລ່ຍແທ້ໆກໍໂລປາຍພຸ້ນເດ້ນີ້ ອ້າຍອ້ນເນາະ. ປານ້ອຍນີ້ກໍໄດ້ ໂອ້ ໄດ້ຫຼາຍແນວຢູ່ມື້ນີ້ ແຕ່ວ່າເອົາຕັງຕິດນົກມານີ້ ຄັນວ່າແດດບໍ່ອອກນີ້ກໍເບິດສິດຄືກັນເນາະທຸກຄົນ. ແມ່ນຫຍັງອັນນີ້ອ້ນ? ເອົາຕົວອື່ນໃຫ້ຢູ່. ເອີ ແມ່ນເດ້ເນາະ ຕົວແຮງກິນເຈົ້າ ເອົາໄວ້ເບິດແລ້ວຫວາ? ໂຈະຕິ ໂຕອື່ນບໍ່ກິນເທື່ອຕິ? ບໍ່ກິນເທື່ອຕິໂຕອື່ນ? ແນວກິນຫຼາຍໂພດເນາະ. ດັງໄຟເດ້ບາດນີ້ ເຜົາຖ້ຳບາດນີ້ ເຜົາຖ້ຳຂອງແທ້. ຄືຊິໄດ້ເອົາອັນນ່າ ໂສ້ງໄປຄ້າງໄຟແຫຼະທຸກຄົນ ໂສ້ງປຽກພຸ້ນລະ. ແຕ່ເອົາໄມ້ໃສ່ຫຼາຍໆ ເພາະວ່າໃຫ້ມັນເປັນຖ່ານເນາະ. ໂອ້ ວ້າ ນບໍ່? ບ່ອນນອນທຸກຄົນ. ຄັນບໍ່ມານອນນີ້ມື້ຄືນນີ້ແມ່ນຕາຍເລີຍທຸກຄົນ. ຝົນຕົກຫ່ຳ ເກືອບໄອ້ອຸ່ນພາໄປນອນຕູບແລ້ວ. ໃຫ້ແຕ່ນ້ຳຢູ່ໃກ້. ໜຶ້ງເຂົ້າກິນເຊົ້າກັນທຸກຄົນ. ດຽວຊິອາບນ້ຳອີກຢູ່ ມື້ຄືນບໍ່ໄດ້ອາບ. ກາງຄືນຢ້ານແຂ້ວ. ເອີ ເສື້ອຊິອອກເນາະ ບັດນີ້ເນາະ ລ້າງຢາງອຶ່ງກັນເລີຍ. ເຈົ້າເອົາຫຍັງລ້າງອັນນີ້? ນີ້ເອົາຢູ່ ອອກຢູ່ເນາະ. ໂອເຄ ມັນບໍ່ໄດ້ຕິດ ມັນບໍ່ຄືມືເຮົາເນາະ. ເອີ ຢາງໂຕນັ້ນມັນບໍ່ໄດ້ ມັນບໍ່ຄືອັນມືເຮົາເດ້ ຈັບຄຸບອັນນີ້ ມັນລະດຶງຢາງອອກ ເອົາຖິ້ມໆໃສ່ນັ້ນ ມັນບໍ່ອອກ. ໜຶ້ງເຂົ້າກ່ອນທຸກຄົນ ບັດນີ້ເຊົ້າລະ. ເຮົາກໍພັດໄປໄດ້ຮວດເຂົານີ້ເນາະ ໄປໄດ້ໄຮ່ເຂົານີ້ເນາະ. ນີ້ຮວດເຮົາກໍມີໃນຢູ່ຫັ້ນ ແຕ່ວ່າມັນມີ ມັນກໍບໍ່ຄັກອັນ ອັນນີ້ ຮວດໃຫ້ເຮົາໄດ້ຊິກເດ້ ອັນນີ້ບໍ່ທັນໄດ້ຊິກ. ພວກມັນເລີຍໄໝ ມາແລ້ວລືມເອົາກັບອ່ະ. ໂອ້ ບໍ່ກັບ ກໍບໍ່ກັບ ເອົາກັບໄປເທື່ອ. ກັບເທື່ອໜ້າເຂົາກໍບໍ່ມີອັນໜຶ່ງ. ນີ້ແຫຼະ ປາມັນມັກມາຢູ່ຍ້ອນອັນມີເຂົ້າມີຫຍັງພວກນີ້ແຫຼະເນາະ. ຄັນວ່າເຮົາບ່ອນຄົນຢູ່ບໍ່ໄດ້ລະ ປານິນມັນມາຢູ່. ມັນມີພວກເສດເຂົ້າຫຍັງ ໃຫ້ມັນພໍມັນໄດ້ກິນ. ໜຶ້ງເຂົ້າທຸກຄົນ ໜຶ້ງເຂົ້າເດີທຸກຄົນເດີ ກິນເຂົ້ານຳກັນຍາມເຊົ້າ. ລຸກເພື່ອບໆໄວດີເນາະ. ກໍໄດ້ສອງສາມໂຕ. ຍາກເນາະ ກັນເນາະ ເຜົາຕົວະ. ບາງຄົນເຂົາຄືເອົາອັນນ່າ ເຜົາເລີຍ ແລ້ວກໍເອົາມີດຂູດເອົາ. ນົກນີ້ຫວາ? ໝູເຫັນບາງອັນຊື່ໆ ອັນຢູ່ອັນນັ້ນເຂົາເຫັນເຂົາ ເອື້ອຍມົດເຂົາເຈົ້າເຮັດອັນຢູ່ອັນຊົນເຜົ່າຫຍັງເກາະ ກະຫຼ່ຽງເກາະ ບໍ່ແມ່ນກະຫຼ່ຽງເນາະ ກະຫຼ່ຽງຫັ້ນແຫຼະ ເຂົາເຈົ້າເອົາໄກ່ເຜົາເລີຍ ເຜົາແລ້ວມີດຂູດເອົາ. ຄິ້ວຄົນມັນ ເນາະ ຄິ້ວຄົນເນາະ. ຜູ້ເຂົາມັກເຂົາວ່າຫອມ. ເຮົາກາງຄືກັນ ເຮົາມາໄດ້ໂຕໜູໂຕນັ້ນນີ້ ເຂົາເຈົ້າອັນນັ້ນເດ້ ເຜົາເລີຍບໍ່? ເຜົາເລີຍ ແລ້ວກໍມັນ ເອົາ ເຈົ້າເຮັດຈັ່ງໃດຊັ້ນໂຕໜູ? ຂ້ອຍວ່າ ຕົ້ມບໍ່? ຕົ້ມລົກເອົາ. ຕົ້ມເອົານ້ຳລວກ ແລ້ວອັນ ເອົາບ່ວງຂູດຫວາ? ບໍ່ ຄັນບໍ່ ເຮົາກໍເອົາຈຸບນ້ຳ ຈຸບນ້ຳ. ແຕ່ອູ່ເພິ່ນເຜົາກໍອູ່ນະ. ຮະ? ອູ່ພັດເຜົາເລີຍ. ເຜົາຄິ້ວ. ຂ້ອຍກໍວ່າ ເອົາໄມ້ສຽບເນາະ. ຂ້ອຍກໍວ່າມັນອາດຈະຂິວແຫຼະ ຂ້ອຍເໝັນສາບນະ. ເອີ ຄືຊິແມ່ນຂິວຂົນມັນ. ເອົາໄມ້ສຽບແລ້ວເຮົາກໍໄປຈຸບນ້ຳ ແລ້ວກໍລູບນ້ຳອອກ ແລ້ວກໍມາ ແຕ່ເຊື້ອໄຟກ້ຳມັນອຸ່ນແລ້ວກໍລຸບໆໆອອກ. ຂົນຫຼາຍຂະໜາດນົກອັນນີ້ເນາະ. ຊີ້ນມັນໜ້ອຍດຽວໜຶ່ງວ່າ ນ້ອຍໆນີ້. ເນາະ ມື້ນີ້ນີ້ກະໄດ້ເມນູມາຫຼາຍຢ່າງເລີຍທຸກຄົນເນາະ ໂດຍກະມາເປີດເນາະທຸກຄົນເນາະ ເປີດປະສົບການນອນກ້ອງຖ້ຳເນາະທຸກຄົນ ກ້ອງໂງ່ນຫີນແບບນີ້ເລີຍ. ແຕ່ວ່າເສຍແຕ່ຍາມມັນນະ ຍາມນ້ຳມັນຂຶ້ນມັນຊິຖ້ວມທຸກຄົນເນາະ ເສຍຢ່າງດຽວເລີຍບ່ອນນີ້ນີ້ເນາະ. ແຕ່ວ່າຄັນວ່າຊ່ວງປົກກະຕິນີ້ ໂອ້ ຢູ່ນີ້ຄັກຂະໜາດທຸກຄົນ ເໝາະເລີຍ ຫຼຽວໄປກະວິວງາມໆ ແນວນີ້ເລີຍ ເຫັນບໍ່? ນອນກັບວິວນະເນາະ. ອັນນີ້ນີ້ເປີດໃຫ້ອັນນະ ຄົນອັນນະ ຕ່າງປະເທດມາພັກນີ້ໄດ້ເລີຍ ຄົນມັກທ້າທາຍເນາະທຸກຄົນເນາະ. ບັນຍາກາດດີເລີຍ. ດຽວກິນເຂົ້າກິນນ້ຳແລ້ວ ແລ້ວໄປເຈີເຮັດແນວອື່ນຕໍ່ເລື້ອຍໆເນາະທຸກຄົນເນາະ. ເປັນຈັ່ງໃດກໍຝາກທຸກຄົນຕິດຕາມເດີ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ ສະບາຍດີຕອນເຊົ້າເນາະ. ສ່ວນຊິແລ້ວຄລິບນີ້ຈົນວ່າແຈ້ງເນາະທຸກຄົນ. ແຕ່ວ່າຄລິບມັນກໍຍາວເກີນໄປລະ ໄປລະທຸກຄົນ.